Stablecoin ແມ່ນຫຍັງ ແລະ ມີ Stablecoin ຫຍັງແດ່? ດຽວມື້ນີ້ມາອະທິບາຍໃຫ້ຟັງ. Stablecoin ແມ່ນສະກຸນເງິນດິຈິຕອນ ຄຣິບໂຕ ຖືກອອກແບບໃຫ້ລາຄາຄົງທີ່ ຫຼື ຜັນຜວນໜ້ອຍ, ໂດຍມັກຈະຜູກກັບມູນຄ່າຂອງສິ່ງຂອງອື່ນ ເຊັ່ນ ເງິນໂດລາ, ຄຳ ແລະ ສິ່ງຂອງອື່ນໆ. Stablecoin ສ້າງຂຶ້ນມາເພື່ອໃຫ້ຄຣິບໂຕໃຊ້ງ່າຍຄືເງິນສົດ, ໂດຍບໍ່ຜັນຜວນແຮງເໝືອນບິດຄອຍ ແລະ ຄຣິບໂຕອື່ນໆ. ໜ້າທີ່ຫຼັກຂອງ Stablecoin ແມ່ນເກັບມູນຄ່າເວລາຕະຫຼາດຜັນຜວນ ຫຼື ໃຊ້ໃນການເທຣດ, ການໂອນເງິນຂ້າມຕ່າງປະເທດ, ໃຊ້ຈ່າຍໃນສິນຄ້າບໍລິການທີ່ຮັບເປັນ Stablecoin ແລະ ໃຊ້ໃນ DeFi ການເງິນແບບກະຈາຍ, ໃຊ້ແທນເງິນສົດໃນໂລກຄຣິບໂຕ. ສະຫຼຸບງ່າຍໆກໍຄື Stablecoin ເທົ່າກັບເງິນສົດໃນໂລກຄຣິບໂຕ. ມີ Stablecoin ຫຍັງແດ່? Stablecoin ແມ່ນມີຫຼາຍແຮງ, ດຽວຈະຍົກຕົວຢ່າງມາສະເພາະໂຕທີ່ຄົນໃຊ້ປະຈຳ. ໜຶ່ງ USDT ນິຍົມໃຊ້ຫຼາຍໃນການເທຣດດິງ. ສອງ USDC ໂປ່ງໃສ ແລະ ໜ້າເຊື່ອຖື. ສາມ BUSD ເຄີຍໃຊ້ໃນ Binance ຄ່າຈະໃກ້ກັບ 1 ໂດລາຕະຫຼອດ, ປອດໄພ ແລະ ນິຍົມໃຊ້ຫຼາຍທີ່ສຸດ. Stablecoin ທີ່ຖືກຄ້ຳດ້ວຍຄຣິບໂຕກະຈາຍອຳນາດແບບ Decentralized. ໜຶ່ງ DAI ຫຼື DAI ນິຍົມໃຊ້ໃນ DeFi. ສອງ LUSD ບໍ່ຕ້ອງເພິ່ງບໍລິສັດ, ໃຊ້ ETH ຫຼື ຄຣິບໂຕອື່ນໆຄ້ຳໄວ້. ຫຼືວ່າ Stablecoin ທີ່ຜູກກັບຊັບສິນມີ ໜຶ່ງ PAXG ຜູກກັບຄຳ, ສອງ XAUT ຄຳແທ້ຢູ່ເບື້ອງຫຼັງ. ຫຼືວ່າ Stablecoin ທີ່ຄົນສ່ວນຫຼາຍນິຍົມໃຊ້ກໍຄື ໜຶ່ງ ຈະເປັນ USDT, ສອງ USDC ແລະ ສາມ DAI ຫຼືວ່າ DAI. ຖ້າທຸກຄົນບໍ່ຢາກພາດຄວາມຮູ້ດີໆກ່ຽວກັບຄຣິບໂຕ, ກົດຕິດຕາມຊ່ອງນີ້ໄວ້.